ຊາຍະວັດຕິກາ ແມ່ນວ່າຄົນທັງຫຼາຍຝູງນັ້ນຜົວເມຍກັນ ອະວິວາທານັງ ບໍ່ວິວາດບຽດບຽນກັນ ແຕ່ພໍສັນໂດດເສບກຳ ດອມດອກເມຍແຫ່ງຕົນກໍມີແລ ອະຣະທິໂຕ ປັດສະ ຕາມຄຳວ່າ ພາຍສານໄຮ່ນາຄຳນາກໍຫາບໍ່ມີໄດ້ ເທົ່າວັນສະເຫວີຍແຕ່ຂອງທິບມີທັງມວນ ວິທິໂຍ ອັນວ່າຍິງທັງຫຼາຍກໍບໍ່ໄດ້ ບັນປາຍສະເຫວີຍສົນໄໝ ຈັກອັນ ກໍຈະໄດ້ເຄື່ອງທິບທັງມວນ ຜູ້ໃດໂສດຜູ້ຊາຍກໍສັນໂດດນັກ ຍັງເມຍແຫ່ງຕົນ ວິຖີ ອັນວ່າຍິງທັງຫຼາຍກໍບໍ່ໄດ້ຮູ້ຈາກຜົວແຫ່ງຕົນ ຍ່ອມຂໍສັນໂດດກັບດອນຜົວແຫ່ງຕົນ ກະສັງເລັດສຳເລັດເລື່ອງກັນໄປມາກໍມີແລ ຕະຖານິກາລະຍາມນັ້ນ ສາລີ ເອກັງ ສີສາ ກໍຍັງມີເຂົ້າສາລີເມັດດຽວໜຶ່ງເທົ່ານັ້ນ ຫາກແຕ່ເກີດແຫ່ງແຜ່ນດິນເຂົ້າສາລີເມັດນັ້ນ ຫາກບັງເກີດໝາກຜົນມ່ວງງາມນັກໜາ ສັງຂະຍາໄດ້ 2,000 ປາຍ 270 ປາຍ 60 ຄົນ ປອງປາຍສາມໄໝເພິ່ງ ຍ່ອມເປັນເຂົ້າສານມີທັງມວນ ບໍ່ມີແລ ຕະຖານິກາລະຍາມນັ້ນ ມະນຸດສາທັງຫຼາຍ ກໍໄດ້ວິວາດຖຽງກັນ ຍານັກເຂເຕ ຕະ ບ້ານເຊີງເມືອງແຫ່ງກັນ ບໍ່ໄດ້ຢາກໃຫ້ຊົນນາ ຫົວສວນແຫ່ງເຂດແຫ່ງກັນ ມີຕົ້ນວ່າຂອງລ້ຽງຂອງລູກແຫ່ງກັນ ກໍມີຜິວຂາວຂຽວເຫຼືອງແດງເຊັ່ນຂໍ້ນັ້ນ ປາດຖະໜານັ້ນບໍ່ທຸກຍາກ ຈຳປະກອບດ້ວຍທັງຫຼາຍ ສີຫົວອັນວ່າລາຊະສີກໍມີໃນ ດັ່ງນີ້ສົມນ້ອຍທັງຫຼາຍ ມັງຄຸລາ ອັນວ່າມັງຄອນກັບໝູ່ເຮົາກໍຈັກມີໃຈມີໄມຕີແຫ່ງກັນ ໃນກາລະຍາມນັ້ນ ແມ່ນວ່າສັດເດຍລະສານທັງຫຼາຍຝູງນັ້ນກໍເປັນມິດສະຫາຍກັນ ເມື່ອໃດ ອະຍັງ ສຸດຕະວາ ຜູ້ຂ້າໄດ້ຍິນຄຳໂອພາດ ອາຫາທະນາແຫ່ງກິນ ຄົນທັງຫຼາຍ ອາຫາທະນານີ້ລັກມົນແຫ່ງກິນ ຜູ້ຂ້າດັ່ງນັ້ນ ອະຫັງ ອັນວ່າຜູ້ຂ້າ ວິໂລເກໂຕ ກໍຈັກເຖິງຢູ່ຍັງອິກາໂລ ຫ້າປະການ ອັນຈັກຄວນມີໃນປະເທດອັນຊອບ ປະກອບດ້ວຍສຳລິດຕະກຸນອັນດີ ມີນາງຄຳມະນີຜູ້ວິເສດ ເປັນປະເທດອັນສົມຄວນແກ່ພຸດທະມານດາ ທະລົງຄັນນັ້ນໄດ້ 10 ເດືອນ ແລ້ວຈຶ່ງປະສູດອອກຄົນທອງໄດ້ 7 ວັນ ຈຶ່ງມໍລະນະຕາຍຈາກນາ ແຕ່ເປັນຈານີແຫ່ງພະເຈົ້າທັງຫຼາຍໃນກາລະເມື່ອກ່ອນມີແລ. ຕະຖາ ໃນກາລະຍາມນັ້ນ ຂ້າຈັກປະຕິຍານແກ່ເທວະລາດເຈົ້າຜູ້ເປັນປະທານ ເພື່ອຈະລົງມາຕັດສັບພັນຢູເປັນພະບໍ່ສົນໃຈ ສັບພັນຢູເປັນພະມະນຸດສະຄົນທັງຫຼາຍເກີດມາປານນັ້ນ ຫູບໍ່ໜວກຈັກຄົນກໍຂ້າແລ. ປະການໜຶ່ງ ຜູ້ຂ້າລ້ຽງດູພິກຂຸສັງຄະເຈົ້າ ຜູ້ທະລົງສິນໃຫ້ບິນທະບາດດ້ວຍປະສາຕາ ຈັກຄົນ ບໍ່ເປັນເມຍຂອງຈັກຄົນອັນໜຶ່ງ.